ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 169 ການນຳໃຊ້ສິ່ງເສີມສ້າງ. ຜົວເມຍມີສິດເທົ່າທຽມກັນກ່ຽວກັບສິ່ງເສີມສ້າງ, ໂດຍບໍ່ຂຶ້ນກັບວ່າຈະແມ່ນຜົວ ຫຼື ເມຍເປັນຜູ້ຫາຊັບສິ່ງຂອງມາໄດ້. ຜົວເມຍມີສິດນຳໃຊ້ສິ່ງເສີມສ້າງຢ່າງສົມເຫດສົມຜົນ ຕາມຄວາມຮຽກຮ້ອງຕ້ອງການຂອງຄອບຄົວ. ສຳລັບສິດໄດ້ຮັບໝາກຜົນ ແລະ ຊີ້ຂາດກ່ຽວກັບສິ່ງເສີມສ້າງ ເຊິ່ງມີມູນຄ່າສູງນັ້ນ ຕ້ອງມີຄວາມເປັນເອກະພາບນຳກັນເສຍກ່ອນ, ເຊັ່ນ ການຊື້ຂາຍສິດນຳໃຊ້ທີ່ດິນ ຫຼື ເຮືອນ, ການນຳໃຊ້ສິ່ງເສີມສ້າງໄປຄ້ຳປະກັນ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 169 ທີ່ໄດ້ກຳນົດກ່ຽວກັບການນຳໃຊ້ສິ່ງເສີມສ້າງ ຫຼືວ່າສິດຕ່າງໆຂອງຄູ່ຜົວເມຍຕໍ່ກັບສິ່ງເສີມສ້າງ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອເຮັດໃຫ້ຮູ້ກ່ຽວກັບກຳມະສິດໃນສິ່ງເສີມສ້າງ, ສິດນຳໃຊ້, ສິດໄດ້ຮັບໝາກຜົນ ແລະ ສິດຊີ້ຂາດຂອງຜົວເມຍຕໍ່ກັບສິ່ງເສີມສ້າງ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ, ກ ເປັນພະນັກງານບໍລິສັດ ມີເງິນເດືອນ 4 ລ້ານກີບເນາະ, ຂ ເປັນພະນັກງານອົງການຈັດຕັ້ງສາກົນທີ່ມີເງິນເດືອນ 10 ລ້ານກີບ. ທັງສອງໄດ້ແຕ່ງດອງກັນແລ້ວມີເຮືອນໜຶ່ງຫຼັງ, ມີທີ່ດິນໜຶ່ງຕອນ, ລົດໃຫຍ່ໜຶ່ງຄັນ, ເງິນທ້ອນຈຳນວນ 10 ລ້ານກີບ ແລະ ເຄື່ອງຮັບໃຊ້ຄອບຄົວອື່ນ. ສິ່ງຂອງທັງໝົດນັ້ນແມ່ນສິ່ງເສີມສ້າງຂອງ ກ ແລະ ຂ. ດັ່ງນັ້ນ, ການນຳໃຊ້ສິ່ງເສີມສ້າງນັ້ນ ບໍ່ວ່າ ກ ຫຼື ຂ ໃຜໆກໍມີສິດນຳໃຊ້ ຫຼື ຊີ້ຂາດໄດ້ຄືກັນ. ຖ້າຫາກ ກ ຫຼື ຂ ຜູ້ໃດໜຶ່ງຈະຊີ້ຂາດກ່ຽວກັບສິ່ງເສີມສ້າງ ເຊິ່ງມີມູນຄ່າສູງນັ້ນ, ຕ້ອງໃຫ້ມີຄວາມເປັນເອກະພາບນຳກັນເສຍກ່ອນ, ເຊັ່ນວ່າ ກ ຫຼື ຂ ຜູ້ໃດຜູ້ໜຶ່ງຕ້ອງການທີ່ຈະຊື້ ຫຼື ຂາຍສິດນຳໃຊ້ທີ່ດິນ, ຂາຍເຮືອນ ຫຼື ການນຳເອົາສິ່ງເສີມສ້າງໄປຄ້ຳປະກັນນັ້ນ, ກ ແລະ ຂ ຕ້ອງເຫັນດີນຳກັນ. ໂຕນີ້ຖືວ່າເປັນຕົວຢ່າງ. ສະນັ້ນ ການເຜີຍແຜ່ມາດຕາ 169 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.